ມາແຕ່ບ້ານໃດ? ໂນນຫີນແຮ່ ນາແຊນພຸ້ນແຫຼະ. ໂອ້ ນາແຊນ. ໂອ້ ນອນຢູ່ພຸ້ນກໍມີ. ໂອ້ ຈັກຄົນນີ້ນະວ່ານະ? ເກົ້າຄົນ. ໂອ້ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນນະ. ມື້ນີ້ມາດ່ານເດີ ມາຫາຖິ້ມເບັດລອຍເບິ່ງມື້ນີ້. ຕຳ ໂອ້ຍ ຮັກເດ້ ມີແລະກະມີລັນພ້ອມນີ້ ລັນສາມລ່າງ. ມານຳທີມງານສອງຄົນເດ້ ເຂົ້າໄປກ່ອນເລີຍ. ດຽວຊິໄປນຳຫຼັງນະ ໄດ້ກໍລໍລຸ້ນນຳດີເບິ່ງວ່ານ້ຳນະມັນເປັນຕາໃສຫຼືບໍ່ ເພາະວ່ານ້ຳມັນກະບົກລົງແດ່ແລ້ວ. ເຂົາກໍມາຫາປາແດ່ຢູ່ ເຂົາຊິເປັນສະເປັນດູດຫຍັງນີ້ແຫຼະເນາະ. ໄປ ລໍລຸ້ນນຳດີເບິ່ງນະ. ເບັດລອຍພຸ້ນແຫຼະ ທີມງານເຮົາເອົາໄປແລ້ວເບັດລອຍນະ. ນີ້ ມີກະປູນະ ນີ້ ກະປູເຮັດປາແດກໄດ້ແລ້ວໄດ໋ນີ້ ໄດ້ແລ້ວລຸ້ນດຽວເບິ່ງເນາະ. ທີມງານເຮົາລົງກ່ອນແລ້ວພີ່ນ້ອງ ມາທັນເຂົາຢູ່ໄດ໋ ມານຳຫຼັງກໍ ສີຄ່ຳໆໄດ້ແລ້ວ. ຜູ້ ເບັດລອຍກໍອອງຢູ່ເຕັມໃນເຄິ່ງນີ້ ໜ້າຈະເປັນເກືອບ 100 ລ່າງພຸ້ນໄດ໋ພີ່ນ້ອງເອີຍ. ເອົ້າ ເທິງຜູ້ ບໍ່ຂຶ້ນເທິງບໍ່? ນີ້ ເບັດ ຫຼາຍເດ້ພີ່ນ້ອງ ປາບອນຢູ່ ເອົານ້ອງນີ້ໄດ້ນີ້ ແຕ່ໄມ້ມັນຍັງບໍ່ຕີ ຍັງຕີຢູ່ ຂຽດ ຂຽດນຳມາໂລ ໃສ່ປະມານຈັກລ່າງ ທີມງານເຮົາກໍ ເຄິ່ງໜຶ່ງ ເຄິ່ງສິບ ຫ້າລ່າງ ຍັງຕຶງຄູ່ໂຕ ນີ້ແຫຼະ ເອົາຂຽດໄດ້ເຊຍເຍີມາພີ່ນ້ອງນີ້. ພຸ້ນ ເພິ່ນບໍ່ທຳມະດາເດ້ ເພິ່ນນີ້ລ່າງງູເດ້ພີ່ນ້ອງນີ້. ອາກອນນີ້ເພິ່ນເອົາງູອີຫຼາຜູ້ໃດເພິ່ນ ບ້າ ໂຕດຽວກໍເພິ່ນໄລ່ເປັນໄລ່ເທດາ. ຫວ່ານຢາຍໆ ຖິ້ມໆ ຖິ້ມລົງໂລດນະພີ່ນ້ອງ ບໍ່ມີຫຍ້າເດ້ ໃສ່ເບັດນີ້ນະ ວາງເບັດ ຖິ້ມເບັດລອຍ ເຮົາເຫັນ ນີ້ແຫຼະ ເອງເອົາປາຄໍ່ໃຫຍ່ນະ ນີ້ມັນຢູ່ຫີນນີ້ ເອງນັ່ງຢູ່ຫາ ນັ່ງຢູ່ອຸ້ມມັນຫາ ຢູ່ຫີນບໍ່ນະ ໃສ່ເພິ່ນ ໂອ້ ພີ່ນ້ອງ ເຂົ້າເບີເລີຍນີ້ ຄືກ້ຳປູ ກໍເຂົ້າເບີຫວານນີ້ເດ້ພີ່ນ້ອງເອີຍ ນີ້ນະເບິ່ງ ເຮົາເບິ່ງໃໝ່ໆຢູ່ຫາ. ໂອ້ ຜົນວົງໆ ເຮົາທຳເລີຍນີ້ ໂອ້ ນີ້ ເຮົາທຳເລີຍພີ່ນ້ອງ ມີລຸ້ນ ລໍລຸ້ນ ລໍລຸ້ນ ຫາກະຕາຍຫວານນີ້ບໍ່? ໂອ້ ໂຫ ຫາກະຕາຍນີ້ ໂອ້ ເກືອບຂຶ້ນແລ້ວເນາະ ເຂົ້າເບີນີ້ ມາແລ້ວພີ່ນ້ອງເອີຍ ໄດ້ຫານແລ້ວເນາະ ໄດ້ຫານແລງແລ້ວບັດນີ້ ຍັດເຮົານີ້ ໄວ ໄວເດ້ ໂອ້ ປີນນີ້ເດ້ພີ່ນ້ອງຜູ້ ໂອ້ ເອົາຊິໃສ່ລັນຢູ່ນີ້ບາດນີ້ ເອົ້າ ໃຊ້ລຸ້ມບໍ່ຂັດໄມ້ກໍໄດ້ບໍ່? ອ້າໂທ້ ຍາກເດ້ພີ່ນ້ອງເອີຍ ໂອ້ໂທ້ ໂອ້ ກິນແລ້ວພີ່ນ້ອງເອີຍ ໂອ້ ປາລຸຍເຮົາໂລດນີ້. ປາດ ໃຊ້ອັນຫູນັ້ນມັນ ໂອ້ ຄົນຫຼາຍເນາະ. ໄດ້ຫາຫຍັງວະ? ຫາໃສ່ເບັດໃສ່ມອງນີ້ແຫຼະ. ມານອນຈັກຄືນແລ້ວ? ໄດ້ເລີຍ. ມາແຕ່ບ້ານໃດ? ໂນນຫີນແຫ່ ນາແຊນພຸ້ນແຫຼະ. ໂອ້ ນາແຊນ. ມາໄກເດີມເນາະ. ຄລິບໄວ້ນຳເລີຍເນາະ. ເອີ ຖ່າຍຄລິບໄວ້ນຳ. ເທົ່າໃດເຂົາຈ້າງນີ້? ອ້າວ ຄືນາແຊນເຂົາວ່າ. ແຊນອາຈານພຸ້ນແຫຼະ ເຂົາພຸ້ນແຫຼະ. ກັນມາແຊນແກ້ວ. ໂອ້ ຄືມາໄກແທ້. ໂອ້ ມາເຮັດງານເນາະ. ຄືວ່ານັ້ນແຫຼະ. ບໍ່ວ່າໃສແຫຼະ. ໂດນກອງນີ້ນະ. ໄປກັນນີ້ ເຂົາຂຶ້ນມາ ເຂົາຂຶ້ນມາ ພວກນີ້ເຂົາຂຶ້ນມາ ເຂົາຂຶ້ນມາ. ຂໍທານແຕ່ມີງານນະເນາະ. ເອີ ແລ້ວຈັກງານແລ້ວນີ້ເນາະ. ມີກ້ອງ ນີ້ ກ້ອງນ້ອຍຕົວນີ້. ໄດ້ຍັງ ກິນບໍ່ໄດ້ນີ້. ເອີ ໄຂ່ມົດແດງ ໃສ່ໄດ້ຫຼາຍບໍ່? ເອີ ໄດ້ ຊິກິນບໍ່? ໄປດູກັນຈັກໜ້ອຍນະ. ໄຂ່ມົດແດງພໍ່ພີ່ນ້ອງ. ພໍໄດ້ສີ່ຫ້າຄືນແລ້ວຕິ. ໄປປູຢາງຢູ່ດອກ. ໂອ້ ອາຫານແລງເຂົ້າໄດ້ພີ່ນ້ອງ. ນີ້ ເອີ ແມ່ເປັງຫຼາຍເນາະ ມີແຕ່ແມ່ເປັງ. ຕຶງຢູ່ ຕຶງຢູ່. ເປັນເປັງເລີຍ. ແຕ່ຊຸມເຮົາເດ້ ຄັນບໍ່ມີແນວກິນຢູ່ກັນ. ໂອ້ ຄືປຸ້ນຜູ້ຄົນຊິບໍ່ໄດ້ບໍ່ນົກເນາະ. ໂອ້ ມັນມາຕອນແລງນອນໝົດແຫຼະ. ໂອ້ ເຢັນເລີຍເນາະ ນອນຢູ່ນີ້ເຢັນເລີຍເນາະ. ເຄື່ອງນີ້ໜ້າຈະໄດ້ຢູ່. ຢູ່ໃສ? ບ່ອນຢູ່ບ່ອນເຊົາເຂົາພີ່ນ້ອງເບິ່ງ ເຂົາມາແຕ່ໄກໄດ໋ ບ້ານນາແຊນ. ໂອ້ ນອນຢູ່ພຸ້ນກໍມີ. ໂອ້ ຈັກຄົນນີ້ນະວ່ານະ? ເກົ້າຄົນ. ໂອ້ ແມ່ນຫຍັງອັນນີ້ເນາະ? ວັດຈອດເດ້ ວັດຈອດ. ເອີ ວັດຈອດເດ້ພີ່ນ້ອງ. ໄປເປັນບາດເປັນຫຍັງນະ ທາງໃນກໍ ເອີ ພີ່ນ້ອງ ເຂົາເດີນທາງມາຈາກບ້ານນາແຊນ ເມືອງອາດສະພັງທອງ ພີ່ນ້ອງ. ບໍ່ ເຂົາມາໄກເຕີບໃດ໋. ເຂົາມາທາງປ່ານີ້ ເຮັກຕາລະໝື່ນນະພີ່ນ້ອງ. ເຮັກຕາລະໝື່ນ. ເອີ ເຮັກຕາລະໝື່ນເຂົາທາງ ກໍຢູ່ໆປະມານຫ້າຫົກລ້ານ ຫຼືວ່າເຈັດແປດລ້ານແລ້ວເນາະ ດຽວນີ້ເນາະ ໄລ່ເປັນເງິນກີບ. ເອີ 6 ລ້ານນະ ໄລ່ເປັນເງິນກີບພີ່ນ້ອງ. ໃກ້ຊິແລ້ວແລ້ວເຂົານີ້. ເຮັກຕາລະໝື່ນ ເຂົາທາງແຕ່ ທາງບັກເລີຍເບິດເລີຍເນາະ. ທາງບັກພີ່ນ້ອງ. ໂອ້ ໃກ້ຊິແລ້ວແລ້ວໄດ໋ເຂົາເລີຍ. ບໍ່ໄດ້ໃຫຍ່ ກໍເຂົາເອົາລົງໝົດເລີຍ ເຂົາຍັງບໍ່ແລ້ວເລີຍວ່ານີ້. ເອີ ພີ່ນ້ອງເອີຍ. ໃຫຍ່ໆເດ້ ເອີ ທີມງານມານເດ້ພີ່ນ້ອງ ເພິ່ນ ກະໄນບໍ່ນີ້ນະ ລູກມັນເນາະ ລູກກະໄນ. ຈອດ ເຂົານີ້ໜ້ອຍໜຶ່ງເນາະ. ໄດ້ຫຼາຍຄັບພີ່. ຫຼາຍເຕີບຕິ ລຸ້ນນີ້ ໂອ້ ຕິ ແປ້ງໜຶ່ງຕິ ໂອ້ ພີ່ນ້ອງ. ໂອ້ ມາ ມາ ມາແລ້ວ. ດຽວ ດຽວ ດຽວ. ອ້າວ ມາແລ້ວ ມາແລ້ວພີ່ນ້ອງ ອາຫານແລງ ອາຫານແລງ. ອ້າວ ກະໄນເດ້ພີ່ນ້ອງເອີຍ ກະໄນນ້ອຍ ກະໄນນ້ອຍ. ເອີ ໄດ້ມາຮອດເທງແລ້ວພີ່ນ້ອງເອີຍ. ເອີ ເຫັນໝົກປາພີ່ນ້ອງ ປາທີ່ໄດ້ຫັ້ນນະ ນີ້ ສີມືອາວັນເພິ່ນໄດ້ເຮັດ. ອາໂທ້ ໂອ້ ຊິເຄີມາເຊີຍນີ້. ໂອ້ ຊິເຄີ. ອັນນີ້ບໍ່ໂອ້ ຊິເຄີ. ໝົກກະໄນ ພຸ້ນ ເອົາແລ້ວຫາງມັນພຸ້ນ ເອົາປະແລ້ວ. ເຮັດ ຮັດແນວໃດກິນນີ້ກະໄດ້ນີ້ນະ ແຈ່ວບໍ່? ປົ່ນ ປົ່ນ ປົ່ນແລ້ວພີ່ນ້ອງ ກຳລັງໜຶ້ງເຂົ້າຢູ່ນີ້. ໄຟຫຍັງ ໄມ້ໄຟນີ້ ແມ່ນຍັງບໍ່ຮູ້ນະວະ ກະໜຶ້ງຍັງບໍ່ຂຶ້ນຢູ່ນີ້ ໂອ້ ໝໍ້ຍັງບໍ່ພົດ ຈຸໄຟພີ່ນ້ອງເອີຍ. ເວະຂອງເຮົາໄດ໋ ອັນນີ້ນະ ໜຶ້ງເຂົ້ານີ້ໄດ໋ ເປັນເວະໃຜເວະມັນເດ້ພີ່ນ້ອງເອີຍ. ໜຶ້ງເຂົ້າເວະຂອງເຮົາໄດ໋ ເຮົາເຮັດກິນ ໜຶ້ງເຂົ້າເອົາ. ເຮັດຫຍັງ? ວ່າແລ້ວນະ ລູກເພິ່ນນັດມາເດ້ພີ່ນ້ອງນີ້. ທຳການໝົກເດ້ພີ່ນ້ອງ ຜູ້ ໂອ້ ໜ້າຈະແຊບໄດ໋ ກິນຫວ່ານເຫັດນີ້ ໝົດແນ່ນອນ. ກິນເຂົ້າພີ່ນ້ອງ ມາເດີບັດນີ້. ເດີລະ ຂຶ້ນມາຢູ່ນຳ. ເປັນຫຍັງເກາະ? ໂທນອນຜູ້ແມ່ນຂຶ້ນມາຢູ່ນຳວະ. ຂຶ້ນມາ ຄົງມາກິນຢູ່ພີ້. ເອົາ ກິນມານຳກໍໄດ້. ຄົງມາກິນກໍໝົດ. ຍັງ ແຊບນະກວ່າ. ເຮັດຫຍັງຢູ່? ເຂົ້າຮ້ອນ ເຂົ້າເຜິດເຂົ້າຮ້ອນ. ເຂົ້າລາວອີກ ຈາງບໍ່? ເຂົ້າກຳລັງຮ້ອນໆນີ້ ປາໂທ້ ສຸກແດ່ບໍ່ສຸກແດ່ ແລ້ວນະ. ມັນຮ້ອນເດ້ ກຸລຸກກຸລັດເລີຍ. ເບິ່ງໝົກປາ ປາໝຸ່ນຄັກອີ່ຫຼີເນາະ. ໂຕເໝັນນີ້ແຫຼະ. ໝົກປາພີ່ນ້ອງ ປາໂທ້ ເໝັນກິນຜັກເທມເດ້. ອຳບຳ ຄິດຮອດຕອນໄດ້ປານາຍແດງ ເຂົາເຈົ້າຍັງຕາເກັບເອົາໝົກ. ແມ່ນບໍ່? ໃຊ່ ນັ້ນແຫຼະ. ປາໄປຍັງເອົາຢູ່ນະ ເອີ ໝົກເພ ມັນໝົກຢູ່ເຮືອນໝົກເພເນາະ. ໃສ່ເບັດນີ້ບໍ່? ເນາະ ຄົນຍິງຕາຍ. ໝົກນະຕົວ ຈຸບດ້ວຍນ້ຳລາຍ ເປັນມາມ່າໂທ້ ສູດແຈ່ວກັນໃນພີ່ນ້ອງເອີຍ ເບິ່ງ ແຊບໆໆ ມາຍາກໄດ໋ ມາຍາກບໍ່? ຫຼັງຈາກກິນເຂົ້າແລ້ວ ເບິ່ງທີມງານນອນເລີຍໄດ໋ຫາ ນອນຄະລຸກຄະໂລຢູ່ເລີຍນີ້ນະ. ແຕ່ວ່າດຽວໄປໃຕ້ຕາກະ ມັນລົມນະ ມັນລົມເລີຍບໍ່ໄດ້ໄປ ລະໄປໜ້າຈະບໍ່ພໍ້ຫຍັງແຫຼະ ພາກັນນອນເລີຍ. ກິນເຂົ້າອີ່ມແລ້ວກໍນອນນະບັດນີ້ ມື້ອື່ນພຸ້ນແຫຼະ ອື່ນຊິໄປຈອບລັດໄກ່ຕອນເຊົ້າ. ແຕ່ວ່າຕອນນີ້ນະ ກໍຊິນອນຄືກັນແຫຼະຕອນນີ້ນະ ແຕ່ວ່າລົມທືດໆນະ ມັນໜາວເດ້ມື້ນີ້ນະ. ເອີ ອາກາດໜາວ. ອັນນີ້ຂໍລາໄປກ່ອນເດີ ບາຍບາຍ.